ທີ 17 ກັນຍາ 2025 ນີ້, ໜ່ວຍຊາວໜຸ່ມຫ້ອງການເມືອງ ປກສ ແຂວງຫົວພັນ ເປີດກອງປະຊຸມປະເມີນສີ່ບຸກປະຈຳປີ 2025 ຂຶ້ນຢູ່ທີ່ຫ້ອງປະຊຸມກອງພັນປ້ອງກັນເຄື່ອນທີ່ ພາຍໃຕ້ການເປັນປະທານຂອງສະຫາຍພັນຕີ ສິນໄຊ ສະຫວັນ ເລຂາໜ່ວຍຊາວໜຸ່ມຫ້ອງການເມືອງ, ເປັນກຽດເຂົ້າຮ່ວມຂອງສະຫາຍພັນໂທ ວົງພັນ ແກ້ວພິງຄຳ ຄະນະພັກກອງບັນຊາການ ຫົວໜ້າຫ້ອງການເມືອງ ປກສ ແຂວງ, ພັນຕີ ໄຊສຸພາບ ຜຸຍພະກອນ ຄະນະບໍລິຫານງານຊາວໜຸ່ມແຂວງ, ເລຂາຮາກຖານຊາວໜຸ່ມ ປກສ ແຂວງ, ມີຜູ້ຕາງໜ້າໜ່ວຍແມ່ຍິງ ຫ້ອງ ຕະຫຼອດຮອດສະມາຊິກຊາວໜຸ່ມພາຍໃນໜ່ວຍເຂົ້າຮ່ວມ. ພັນຕີ ແສງພະຈັນ ວົງນີສຸກ ຮອງເລຂາໜ່ວຍຊາວໜຸ່ມ ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານຂອງໜ່ວຍຊາວໜຸ່ມໃຫ້ຮູ້ວ່າ ໜ່ວຍຊາວໜຸ່ມຫ້ອງການເມືອງເປັນໜ່ວຍໜຶ່ງທີ່ຂຶ້ນກັບຮາກຖານຊາວໜຸ່ມກອງບັນຊາການ ປກສ ແຂວງ ພາຍໃຕ້ການຊີ້ນຳຮອບດ້ານຈາກຄະນະພັກກອງບັນຊາການ, ຄະນະພັກຫ້ອງການເມືອງ ແລະ ຮາກຖານຊາວໜຸ່ມ ປກສ ແຂວງ, ມີສະມາຊິກທັງໝົດ 26 ສະຫາຍ, ຍິງ 11 ສະຫາຍ. ຜ່ານການຈັດຕັ້ງປະຕິບັດ ແລະ ການກວດກາສີ່ບຸກໃນປີ 2025 ຜ່ານມາ, ໜ່ວຍຊາວໜຸ່ມຫ້ອງການເມືອງສາມາດສັງລວມດ້ານດີ ເປັນຕົ້ນແມ່ນ ບຸກດ້ານແນວຄິດ, ບຸກດ້ານການຮ່ຳຮຽນ, ບຸກດ້ານການຈັດຕັ້ງ, ບຸກດ້ານວິຊາຊີບ, ວຽກເຮັດງານທຳ. ໃນໜຶ່ງປີຜ່ານມາ, ເລຂາໜ່ວຍຊາວໜຸ່ມໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ສະມາຊິກພາຍໃນໜ່ວຍເປັນປົກກະຕິ, ຈັດຕັ້ງນຳພາສະມາຊິກຊາວໜຸ່ມເຂົ້າຮ່ວມຮັບຟັງປາຖະກະຖາ ແລະ ສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງພັກຂອງຊາດໄດ້ 10 ຄັ້ງ, ມີ 260 ສະຫາຍ, ຍິງ 106 ສະຫາຍ. ປະກອບສ່ວນເຂົ້າວຽກງານຂະບວນການຕ່າງໆທີ່ຊາວໜຸ່ມແຂວງ ກໍຄື ຮາກຖານຊາວໜຸ່ມກອງບັນຊາການຈັດຂຶ້ນ 12 ຄັ້ງ, ເຂົ້າຮ່ວມ 280 ສະຫາຍ. ໄປຍົກລະດັບວຽກງານວິຊາສະເພາະຢູ່ພາຍໃນ ແລະ ຕ່າງປະເທດ ສາມສະຫາຍ, ຕາມມະຫາຊົນຜູ້ກ້າວໜ້າເຂົ້າຮຽນສະໜັບສະໜູນໄດ້ສອງສະຫາຍ. ຜ່ານການຈັດຕັ້ງປະຕິບັດສາມາດຕີລາຄາຄະແນນສະເລ່ຍໄດ້ 9.5 ສ່ວນຮ້ອຍ. ນອກນັ້ນ, ສະມາຊິກພາຍໃນໜ່ວຍຍັງໄດ້ຊອກຫາແຫຼ່ງລາຍຮັບເພີ່ມເຕີມ ເປັນຕົ້ນແມ່ນ ການປູກຝັງລ້ຽງສັດ, ຄ້າຂາຍ, ຫັດຖະກຳອື່ນໆ ເພື່ອໃຫ້ບັນລຸຕາມທິດກຸມຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ. ປັດຈຸບັນໜ່ວຍຊາວໜຸ່ມຫ້ອງການເມືອງມີເງິນກອງທຶນທັງໝົດ 25,183,000 ກີບ. ກອງປະຊຸມຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບຂໍ້ແຂ່ງຂັນສີ່ບຸກ ເພື່ອເຮັດໃຫ້ມີເນື້ອໃນຄົບຖ້ວນສົມບູນດີຂຶ້ນ. ໂອກາດນີ້ຍັງໄດ້ຜ່ານແຈ້ງການປະເມີນບົດແນະນຳ ວ່າດ້ວຍການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກ ແລະ ແບ່ງປະເພດສະມາຊິກພາຍໃນໜ່ວຍຕື່ມອີກ.